ຄືຂ້ອຍແທ້ເນາະ. ຊື່ບັງ. ມັນເບິ່ງເດີ ມັນຄືແນວໃດບໍ? ຄືແນວໃດ ຂ້ອຍຊິວ່ານະ. ມາກິນເຂົ້ານຳກັນພໍ່ແມ່ພີ່ນ້ອງ ກິນເຂົ້າສາມອ້າຍນ້ອງນະມື້ນີ້. ດາລາ ກິນກັບດາລາ. ມາກິນເຂົ້າກັບດາລາ ຫົກຄົນ ຫົກຄົນ. ຫົກຄົນເຮົາ. ໂອ້ຍ ເວົ້າເປັນຕາຢ້ານແທ້. ມື້ນີ້ມາກິນເຂົ້າກັບນ້ອງສາຍຟ້າ ມີຫຍັງແດ່? ຈ້າມເອັນ ແລ້ວກໍມີ ນີ້ ບ່າວນົງຕຳແຈ່ວມາຄັ້ງແລກແລ້ວມື້ນີ້ນະເນາະ ແຈ່ວ ປີ້ງປາ ພີ່ນ້ອງ ຫຼາຍຢ່າງ. ປີ້ງປາກິນຕ້ອງຫຼາຍໆ ຈັ່ງສະຫຼາດ ສະຫຼາດໄວ ໆ. ກິນປີ້ງປາຈັ່ງສະຫຼາດບໍ? ແມ່ນບໍ່? ກິນປີ້ງປາຈັ່ງສະຫຼາດ. ເຮົາເຫັນໃນຕິກຕັອກເຂົາເວົ້າ. ກິນເຂົ້ານຳກັນເດີພໍ່ແມ່ພີ່ນ້ອງ ແຊບໆ ມື້ນີ້ ອາຫານຫຼາຍຢ່າງຢູ່. ມາແຕ່ບ້ານເຮົາພຸ້ນແຫຼະ. ແຕ່ລະມື້ໄດ້ກິນເຂົ້າກັບເພິ່ນ? ນັ້ນລະ. ກິນປາ. ມື້ນີ້ຂ້ອຍ Oh my god, what the fuck? ຕຳບັກສິບແບບນີ້. ຕຳບັກສິບ ຢ້ານແຕ່ຕຳບັກສິບແຕກບໍ່ໄດ້ເດີ. ຂ້ອຍຕ້ອງອອກຂາກ້ອງແຫຼະແບບນີ້. ແບບຂອງບ່າວບ້ານຢູ່ ມັນໄດ້ຢ່າງບໍ່ເສຍຢ່າງ ຈະເບິ່ງນະ ຢ່າງຫັ້ນໄດ້. ໂອ້ຍ ແຕ່ລະຄົນ ສະພາບ ສະພາບອ້າຍກໍເປັນຈັ່ງຊີ້ແຫຼະນ້ອງເອີຍ ກ້ອງຕົກ. ເຫັນບໍ່ເພງເຂົາວ່າ ເຫັນສະພາບອ້າຍແລ້ວແມ່ນບໍ່? ໄປຈົກເກືອກິນເນາະ. ຢາກເຂົ້າ. ຕຽມມັນເກືອໄດ້ເລີຍບໍ່? ມັນຊິອີ່ມເຂົ້າແຫຼະ. ກິນທ່າບ່າວນົງ. ເອົ້າ ໝູ່ຈົນຊິອີ່ມເຂົ້າແລ້ວພີ່ນ້ອງ ເຮົາລະຍັງບໍ່ທັນແລ້ວຢູ່ ຄົວໜ້າຄົວຫຼັງ. ເອົ້າ ຈັ່ງໃດກໍຈັ່ງໃດເດ້ບັດນີ້ ຕ້ອງໄດ້ກິນເຂົ້າກັບນ້ອງສາຍຟ້າໃຫ້ໄດ້ແຫຼະ. ໂອກາດໜ້າພາໃໝ່ເພື່ອຊິໄດ້ມາ. ເນາະ ເຫຼືອໜ້ອຍດຽວ ເຫຼືອຕອນດຽວ. ເປັນຫຍັງ ອ້າຍກິນແຈ່ວກໍໄດ້. ໃຫ້ນ້ອງມີລົມເດ້ຊ່ວງນັ້ນ. ແມ່ນ ລົມບໍ່ໄດ້ມັນໂອ້ ອັນຖືເຂົ້າຖືນ້ຳມາ ມັນກໍໄດ້ ວ່າຊິມາສູ່ນ້ອງສາຍຟ້າກິນໂດຍສະເພາະໄດ້ເນາະ ບ່າວນົງເນາະ. ຕັ້ງໃຈມາກິນເຂົ້າເຈົ້າເລີຍໄດ໋ ສາຍຟ້າ. ຈີກເລີຍ ແລ້ວມື້ນີ້ ຈີກເນື້ອມັນ. ໄກ່ບໍ່ ໄປໃສ່ໝໍ້. ແຕ່ກ່ອນມີແຈ່ວອັນນັ້ນ ແບບນີ້ຂ້ອຍບໍ່ກ້າກິນເດ້ ຢ້ານມັນເກີດຢູ່ໃນທ້ອງ. ເພິ່ນບໍ່ຢ້ານເນາະ. ລະວັງເດີ ອ້າວ ຢ້ານມັນເກີດໃນທ້ອງແລ້ວ. ຄືກັດມັນກິນຢູ່. ກິນເຜັດຢູ່ບໍ່? ຢ່າກິນເຜັດຫຼາຍໆ ຢູ່ຜູ້ດຽວ ຢ້ານມັນເຈັບທ້ອງເດ້. ເຈັບຍາມກາງຄືນນະ ໂອ້ຍ ໃຜຊິພາໄປໂຮງໝໍ ລຳບາກນະ. ວ່າຊິເອົາແຈ່ວມາໃຫ້ກິນ. ຊິມເບິ່ງ. ເລິກນະ. ເອີ ແຕ່ໄດ້ນະ ບໍ່ເຜັດ ຈັ່ງໃດ ລອງເບິ່ງໂລດ ໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍບໍ່ເຜັດ ຈັ່ງໃດກະ ບໍ່ເຜັດບໍ່? ເອົາກ່ອນເດີ. ເອົາມາ ຫາບໍ່ເຜັດ. ເອົາມາ ບໍ່ລອງ. ເຜັດບໍ່? ນ້ອງສາຍຟ້າມັກເຜັດຫວານເພິ່ນວ່າ ກິ້ວເລີຍກິນນະ. ບໍ່ເຜັດ ເຈົ້າບໍ່ເຜັດສ່ຳນີ້ ເນາະ. ມັນກໍເຜັດຢູ່ ມີລົດຊາດຢູ່. ມັນບໍ່ຢາກເຜັດແນ່ ມັນເຜັດໜ້ອຍໜຶ່ງ. ກິນ. ບໍ່ແມ່ນໝາກເຜັດຫວານເດ້ນ້ອງສາຍຟ້າ ຢູ່ຜູ້ດຽວ ເກັ່ງຢູ່ ກິນໝາກເຜັດໄດ້. ເຈັບທ້ອງກາງຄືນນະມັນຍາກ. ກິນກາງເວັນບໍ່? ໂດຍ. ກາງຄືນກິນອາຫານເບົາເນາະ. ກິນມາມ່າປາກະປ໋ອງກິນອີ່ມເນາະກາງຄືນ. ລະວັງແຕ່ປາກ ທາກ່ອນ. ຕາຍ ຕາຍ. ເນາະ ເອົາໄປໝໍ້ ປາຫຼາຍເດ້. ປາ ສະແດງວ່າດຸຫາຢູ່ຫາກິນເດ້. ຄຽດໄດ້ຫຼາຍບໍ່? ຫຼາຍ ຫຼາຍຢູ່ ແຕ່ເຮົາມັນໄດ້ໄປລາດມາ. ແມ່ນແລ້ວ ຢູ່ຜູ້ດຽວ ໄປແລ້ວເກັບແມງງອດຈັ່ງຊີ້ ແມ່ນຕະຂາບ ນີ້ເນາະ ຄືຊິຫຼາຍ. ຄົນອື່ນເຂົາກໍການຢູ່ບໍ່? ແນ່ນອນ ແຕ່ຂ້າວກ່ອນ ໄປວັດ ໂຮງໝໍບໍ່ຮັບເລີຍ. ຮັບ ຮັບບໍ່? ຮັບຢູ່. ພໍດີໄດ້ປະປັດກັນຢູ່ໂຮງໝໍ. ຮັບເລັກນ້ອຍ. ມັນນ້ອຍເກີນ. ຈະມີຈ້ຳກ່ອນ ຈ້ຳ. ເອົາ ຕ້ອງໃຫ້ມັນເປັນນ້ຳ ຈັ່ງກິນໄດ້. ກັດຄຳແລກກ່ອນເດີ ມັນເຜັດຊ້ຳ ບໍ່ໄດ້ໄດ໋ເຮົາ. ບໍ່ໄດ້ເດີ. ອ້າວ ຈະຈັບແກ້ວຊ້ຳ. ປຶ້ມ ໂອ້ຍ ອັນນີ້ ຢາມາຮ່າ ນອນກ້າງເດີ. ກ້າງເລີຍ. ຄັນໜຶ່ງກໍ 125 ເຂົ້າ ແບບນີ້ບໍ່? ແບບຊື້ຂັນກ້ອຍນະ ສີແດງນະ. ເຂົາເຈົ້ານິຍົມກັນນະ ພວກຫຍັງກໍບັງລົມຫັ້ນນະ. ອໍ 125 ບັງລົມ. ຢາພິກ ຢາພິກ ເຫັນບໍ່? ໜັງອັນພໍ່ກັບສັງກະລີອະ ຢາພິກ ຢາພິກ. ເອີ ພວກອາຫານມັນ ມີຢູ່. ມັນກິນຫົວອາຫານບໍ່? ໂອ້ ສົມພໍ ສົມພໍເອົາເຂົ້າມັນຍັງບໍ່ກິນ ກິນຫົວອາຫານ. ກິນອາຫານ ຫົວອາຫານປາ. ນີ້ເດ້ ເພິ່ນຜູ້ນີ້ນະ ອັນນີ້ກໍມາເຈົ້າບໍ່? ສອງໂຕ. ມາກໍກິນຫົວອາຫານຢູ່ເນາະ. ງານເຂົາເອີ້ນມາ ເຂົາເຄີຍເຂົ້າຢູ່ບໍ່? ໄດ້ຜູ້ຫຍາບມາໃຫ້ໃຜ? ຕົວນີ້ມາເມື່ອເຮົານີ້ ແມ່ນບໍ່ເຮົາ ໃສ່ຢູ່ໃນ ແຕ່ເຮົາ ຢູ່ໄທເນາະ. ເຮົາບໍ່ເຫັນ ກາງເວັນເຮົາ. ໄດ້ກິນເຂົ້າມື້ໃຫຍ່ເດີ. ຈະເຫຼືອມາແຕ່ແມວຊິໜີຈາກກັນໄປບໍ່ໄດ້ ໝູ່ກັນສອງໂຕ. ແຕ່ວ່າມັນຍັງບໍ່ກັດກັນເນາະ ປົກກະຕິໝາກັບແມວ ກິນນ້ອຍໆ ມັນຢູ່ນຳກັນ ເຂົາມາລ້ຽງນ້ອຍໆ. ມັນຈະລ້ຽງມາກັນເລີຍ. ຄ່ຳໜຶ່ງ ເດັກນ້ອຍເນາະ ກໍຈັກຊິກິນເຂົ້າມາເລີຍ. ຄຳນີ້ກໍຕຸ້ຍແຫຼະ. ຂະໜາດນີ້ຂ້ອຍກິນເຂົ້ານີ້ ເຂົ້າເຊົ້າຈະໄປກິນຍັງບໍ່? ບໍ່ກິນ. ສົມກັບນ້ອງບ່າວລີເດ້ ຄ້າຍກັນເລີຍເນາະ. ນີ້ຄືບ່າວລີເດ້ພີ່ນ້ອງ. ຕັ້ງໃຈມາແຕ່ບ້ານ ເພື່ອມາກິນເຂົ້າກັບນ້ອງສາຍຟ້າ. ກໍໄດ້ກິນເຂົ້າກັບເພິ່ນອີ່ຫຼີເດ້. ແພງ ເຮັດແຕ່ດຽວ ຈະລືມແບບລ່ຳນີ້. ບໍ່ແມ່ນຄັນບໍ່ເຜັດຊິລືມບໍ່? ບໍ່ເຜັດ ຕົວນີ້ບໍ່ເຜັດ. ຕຳແຈ່ວຫຼາຍໂພດ ມັນກໍເລີຍເຜັດ. ວ່າຊິວ່າແລ້ວເນາະ ໂອ້ຍ ຂ້ອຍຄືບໍ່ໄດ້ກິນ ຂ້ອຍຄືບໍ່ໄດ້ກິນວ່າເນາະ. ເອົາມາຊ່ຳນີ້ແຫຼະ ພໍ່ແມ່ພີ່ນ້ອງ ກໍຄືກິນເຂົ້າ ກິນເຂົ້າທີ່ບ້ານນ້ອງສາຍຟ້າເດີ. ເດີ ເດີ ນີ້ ນີ້ ບໍ່ມີໄດ້. ໂອ້ ມັນຮູ້ຈັກບໍ່ເນາະ. ອັນນັ້ນບັກດາ ອັນນັ້ນນະ. ອໍ ວິດີໂອໜ້າພໍ້ກັນໃໝ່ພີ່ນ້ອງເອີຍ. ສະບາຍດີເບິດທຸກຄົນເດີ. ກິນເຂົ້າມື້ນີ້ ປີ້ງປາໂຕໃຫຍ່ເນາະ ບ່າວນົງເນາະ. ວ່າໂຕ ກິນກະຢ້ານ ຢ້ານກ້າງ. ແມ່ນ ກ້າງຫັ້ນນະ. ນ້ອງສາຍຟ້າເພິ່ນກຳລັງຊິເກີໝາເກີແມວຢູ່ພຸ້ນ ພຸ້ນ ກຳລັງໄປເອົາອັນນະ ແນວເກີໝາເນາະ. ເດັກຂັ້ນສາມ ເພິ່ນມີຂັ້ນສາມເກີໝາຢູ່. ເພິ່ນກະເປັນເດັກລັກແມວນັ້ນເນາະ ມັກສັດລ້ຽງ ພໍ່ແມ່ພີ່ນ້ອງເດ້ພຸ້ນ. ໂອ້ ເພິ່ນມີແນວເກີນຳແດ່. ໂຕໃດເກີໝາ? ໂຕນີ້ ໂຕນີ້ເກີແມວ. ໂອ້ ເກີໝາເກີແມວເນາະ. ເບິ່ງ ເບິ່ງ ດຽວຖ້າເບິ່ງວ່າຍັງກິນເຂົ້າຕໍ່ ພໍ່ແມ່ພີ່ນ້ອງ. ໂອ້ ມີອາຫານໝາ ອາຫານແມວຕ່າງຫາກເນາະ. ໝາມັນບໍ່ຍາກເນາະ. ບໍ່ເຫຼືອ ບໍ່ເຫຼືອ. ໂອ້ ມັນເປັນແບບນີ້ເນາະ. ຊີມບໍ່? ໂອ້ຍ ບໍ່ຢາກຊີມປານໃດເລີຍເນາະ ເປັນຕາແຊບຢູ່ ຄືໄຂ່ປານີ້ເນາະ. ໂອ້ຍ ກິນກັບເຂົ້າ ກິນກັບເຂົ້າມັນກໍແຊບຢູ່ແລ້ວນີ້. ແຊບຢູ່. ມັນອາຫານໝາເດ້ບັດນີ້. ອາຫານໝາແຮງຫອມ ແຮງຫອມອີກ. ໂອ້ ເປັນຕາແຊບແທ້. ແກະໄດ້ບໍ່? ມີດ ນີ້ມີດຄັດເຕີ. ໂອ້ ລະວັງ ລະວັງ ລະວັງມືເດ້ ເຈັບຢູ່ນະ. ໂອເຄ. ໂອເຄ. ໂອ້ ຄືອາຫານໝາ. ໂອ້ ນີ້ມັນຄືຫຼາຍສີເດີ ຂໍຊີມແດ່ຕິ ຈັກສີໜຶ່ງນີ້.